ສະບາຍດີທ່ານຜູ້ຊົມທີ່ເຄົາລົບ. ທ່ານຜູ້ຊົມ, ກົມຈັດຕັ້ງພັກເປັນກົມໜຶ່ງທີ່ນອນຢູ່ໃນໂຄງປະກອບການຈັດຕັ້ງຂອງກົມໃຫຍ່ການເມືອງກອງທັບ, ໃຕ້ການນຳພາຊີ້ນຳໂດຍກົງຈາກຄະນະພັກກະຊວງປ້ອງກັນປະເທດ, ກົມໃຫຍ່ການເມືອງກອງທັບ ມີພາລະບົດບາດເປັນເສນາທິການໃຫ້ແກ່ກົມໃຫຍ່ການເມືອງກອງທັບ ໃນການຄົ້ນຄວ້າແນວທາງຂອງພັກ, ແຜນຍຸດທະສາດໃນແຕ່ລະໄລຍະ ແລະ ບັນດາວິທີການດຳເນີນວຽກງານຈັດຕັ້ງກໍ່ສ້າງພັກ, ວຽກງານພັກ, ວຽກງານການເມືອງຢູ່ໃນກອງທັບ. ໃຈກາງແມ່ນກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ການກະກຽມ ແລະ ດຳເນີນກອງປະຊຸມໃຫຍ່ແຕ່ລະຂັ້ນຂອງພັກໃນກອງທັບ ຕິດພັນກັບການສ້າງແຜນກຳນົດພະນັກງານຂັ້ນສູນກາງຄຸ້ມຄອງ ແລະ ຂັ້ນກະຊວງຄຸ້ມຄອງ, ໂດຍຍຶດໝັ້ນໃນຫຼັກການນຳພາເດັດຂາດໂດຍກົງ ແລະ ຮອບດ້ານຂອງພັກໃນກອງທັບ, ຮັກສາ ແລະ ເສີມຂະຫຍາຍບົດບາດເປັນກົມວິຊາການດ້ານວຽກງານຈັດຕັ້ງກໍ່ສ້າງພັກໃນກອງທັບ. ພົບກັນມື້ນີ້ຈະໃຫ້ທ່ານໄປຮັບຊົມບົດສຳພາດຂອງສະຫາຍພັນເອກ ໄຊຍະສຸກ ແສງປະທີບ ກຳມະການກວດກາໜ່ວຍພັກ, ຮອງຫົວໜ້າກົມຈັດຕັ້ງພັກ ກົມໃຫຍ່ການເມືອງກອງທັບ. ເຮົາມີຄວາມຮູ້ສຶກເປັນກຽດ ແລະ ພາກພູມໃຈເປັນຢ່າງຍິ່ງ ທີ່ໄດ້ຕາງໜ້າໃຫ້ຄະນະນຳກົມຈັດຕັ້ງພັກ ຕະຫຼອດຮອດພະນັກງານສະມາຊິກພັກທົ່ວກົມຈັດຕັ້ງພັກ ກົມໃຫຍ່ການເມືອງກອງທັບ ທີ່ໄດ້ມີໂອກາດມາສະແດງຄວາມຮູ້ສຶກຕໍ່ວັນສ້າງຕັ້ງພັກປະຊາຊົນປະຕິວັດລາວ ຄົບຮອບ 71 ປີ ທີ່ຈະໝູນວຽນມາຄົບຮອບອີກວາລະໜຶ່ງ. ສະນັ້ນແຫຼະ ຂ້າພະເຈົ້າເອງ ກ່ອນອື່ນຈະເຂົ້າສູ່ເນື້ອໃນ ຢາກຂໍຍົກປະຫວັດຄວາມເປັນມາ ແລະ ການເຕີບໃຫຍ່ຂະຫຍາຍຕົວຂອງກົມຈັດຕັ້ງພັກ. ແລະ ສຳລັບຄວາມເປັນມາ ແລະ ການເຕີບໃຫຍ່ຂະຫຍາຍຕົວຂອງກົມຈັດຕັ້ງພັກ ເຮົາຈະຂໍສະເໜີໂດຍຫຍໍ້ໃຫ້ຮູ້ວ່າ ໃນນັບແຕ່ປີ 1955 ຫາປີ 1962 ເນາະ ໃນໄລຍະນັ້ນເພິ່ນໄດ້ເອີ້ນວ່າພະແນກຈັດຕັ້ງພັກພະນັກງານ. ໄລຍະນັ້ນມີແຕ່ພຽງສີ່ຂະແໜງການຂຶ້ນກັບ ຄືຂະແໜງຈັດຕັ້ງພັກ, ຂະແໜງພະນັກງານ, ຂະແໜງນະໂຍບາຍ ແລະ ຂະແໜງຊາວໜຸ່ມ. ຈາກນັ້ນ ໃນປີ 1963 ຫາ 1975 ພະແນກຈັດຕັ້ງພັກພະນັກງານກໍໄດ້ແຍກອອກມາເປັນພະແນກຈັດຕັ້ງພັກ ໂດຍມີສາມຂະແໜງທີ່ຂຶ້ນກັບ ມີຂະແໜງຈັດຕັ້ງພັກ, ຂະແໜງນະໂຍບາຍ ແລະ ຂະແໜງຊາວໜຸ່ມ. ນັບແຕ່ຈາກນັ້ນມາ ໃນປີ 1975 ເປັນຕົ້ນມາ ຈຶ່ງໄດ້ປ່ຽນຈາກພະແນກຈັດຕັ້ງພັກມາເປັນກົມຈັດຕັ້ງພັກເນາະ ແລະ ອີງຕາມຄວາມຮຽກຮ້ອງຕ້ອງການ ໜ້າທີ່ໃນໄລຍະໃໝ່ ກົມໃຫຍ່ການເມືອງກອງທັບ ຈຶ່ງໄດ້ຕົກລົງວ່າດ້ວຍທີ່ຕັ້ງພາລະບົດບາດຂອງກົມຈັດຕັ້ງພັກໃນປີ 2006 ຫັ້ນເນາະ ແລະ ທັງການນຳໄລຍະຮຸ່ນກ່ອນ ເພິ່ນກໍໄດ້ຕົກລົງເອົາວັນມູນເຊື້ອຂອງກົມຈັດຕັ້ງພັກນະ ຂຶ້ນໃນວັນທີ 15 ທັນວາ 1955 ເຊິ່ງມັນເປັນວັນມູນເຊື້ອຂອງກົມຈັດຕັ້ງພັກເນາະ. ອັນນັ້ນແມ່ນປະຫວັດຄວາມເປັນມາແລ້ວໂດຍຫຍໍ້ ແລະ ນັບແຕ່ນັ້ນມາກົມຈັດຕັ້ງພັກກໍໄດ້ຕັ້ງໜ້າປະຕິບັດໜ້າທີ່. ຈາກນັ້ນນັບແຕ່ປີ 1975 ເປັນຕົ້ນມາ ໄດ້ປ່ຽນຊື່ມາເປັນກົມຈັດຕັ້ງພັກ ແລ້ວກໍໄດ້ຕົກລົງເອົາໃນວັນທີ 15 ເດືອນ 12 1954 ເປັນວັນມູນເຊື້ອຂອງກົມຈັດຕັ້ງພັກ ແລະ ຜ່ານການນຳພາຊີ້ນຳຂອງຄະນະນຳກົມແຕ່ລະຮຸ່ນ ໄດ້ເຮັດໃຫ້ກົມຈັດຕັ້ງພັກມີການເຕີບໃຫຍ່ຂະຫຍາຍຕົວ ທາງດ້ານໂຄງປະກອບການຈັດຕັ້ງ ແລະ ບຸກຄະລາກອນເນາະ ແລະ ເຊິ່ງປັດຈຸບັນໂຄງປະກອບການຈັດຕັ້ງຂອງກົມຈັດຕັ້ງພັກປະກອບມີຫ້າພະແນກການ ຄື ພະແນກແຜນການສັງລວມ, ພະແນກຄະນະພັກ, ພະແນກກໍ່ສ້າງຮາກຖານພັກ, ພະແນກສະຖິຕິພັກ ແລະ ພະແນກວຽກງານພັກ, ວຽກງານການເມືອງ. ຈາກການເຕີບໃຫຍ່ຂະຫຍາຍຕົວນັ້ນ ກົມຈັດຕັ້ງພັກເຮົາກໍມີທີ່ຕັ້ງພາລະບົດບາດ ຄືວ່າເຮົາຮູ້ນຳກັນແລ້ວວ່າກົມຈັດຕັ້ງພັກແມ່ນກົມໜຶ່ງທີ່ນອນໃນໂຄງປະກອບການຈັດຕັ້ງຂອງກົມໃຫຍ່ການເມືອງກອງທັບ ໂດຍພາຍໃຕ້ການຊີ້ນຳໂດຍກົງຈາກກົມໃຫຍ່ການເມືອງກອງທັບ, ຄະນະພັກກະຊວງປ້ອງກັນປະເທດ ແລະ ມີພາລະບົດບາດເປັນເສນາທິການໃຫ້ແກ່ກົມໃຫຍ່ການເມືອງກອງທັບ, ຄະນະພັກກະຊວງປ້ອງກັນປະເທດ ໃນການຄົ້ນຄວ້າແນວທາງນະໂຍບາຍຂອງພັກ, ແຜນຍຸດທະສາດໃນແຕ່ລະໄລຍະຂອງພັກ ແລະ ບັນດາວິທີການໃນການດຳເນີນວຽກງານຈັດຕັ້ງກໍ່ສ້າງພັກ ແຕ່ກໍຄືວຽກງານພັກ, ວຽກງານການເມືອງໃນກອງທັບເນາະ. ແລະ ໃຈກາງແມ່ນກໍ່ສ້າງໜ່ວຍພັກປອດໃສ ເຂັ້ມແຂງໜັກແໜ້ນ ແລະກະການກະກຽມ ແລະ ດຳເນີນກອງປະຊຸມໃຫຍ່ແຕ່ລະຂັ້ນຂອງພັກເນາະ ແລະ ຕິດພັນກັບການສ້າງແຜນກຳນົດພະນັກງານຢູ່ໃນກອງທັບເນາະ ກໍຄືຂັ້ນສູນກາງຄຸ້ມຄອງ, ຂັ້ນກະຊວງປ້ອງກັນປະເທດຄຸ້ມຄອງ ແລະ ໂດຍຍຶດໝັ້ນຕາມຫ້າຫຼັກການສາມທິດນຳໃນການປັບປຸງກໍ່ສ້າງພັກເນາະ. ອັນນັ້ນແມ່ນທີ່ຕັ້ງພາລະບົດບາດ. ຈາກນັ້ນແຫຼະ ຜ່ານການຈັດຕັ້ງປະຕິບັດໜ້າທີ່ວຽກງານໃນໄລຍະຜ່ານມາ ໂດຍພາຍໃຕ້ການຊີ້ນຳນຳພາຂອງກົມໃຫຍ່ການເມືອງກອງທັບ, ກົມຈັດຕັ້ງພັກ ເຮົາກໍມີຜົນສຳເລັດຫຼາຍດ້ານ, ໂດຍສະເພາະແມ່ນໃນໄລຍະປີ 2025-26 ເຊິ່ງແມ່ນປີມ້ວນທ້າຍໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງຄະນະພັກກະຊວງປ້ອງກັນປະເທດ ແລະ ກົມຈັດຕັ້ງພັກພວກເຮົາກໍໄດ້ສຸມໃສ່ໃນການຈັດຕັ້ງປະຕິບັດໜ້າທີ່ວຽກງານໜັກໜ່ວງພໍສົມຄວນ ແລະ ມີຜົນສຳເລັດ ຜົນເດັ່ນຫຼາຍດ້ານ ເປັນຕົ້ນແມ່ນ ອັນທີໜຶ່ງ ວຽກງານປັບປຸງບູລະນະການຈັດຕັ້ງພັກໃນແຕ່ລະຂັ້ນ ໃນທົ່ວກຳລັງຫຼວງພວກເຮົາ ເຮັດໃຫ້ມີຄວາມສະຫງົບໜັກແໜ້ນ, ເຊິ່ງມັນສະແດງອອກໃນປີ 2025-26 ຜ່ານມານີ້ ໄດ້ປັບປຸງການຈັດຕັ້ງພັກຈຳນວນ 26 ຄະນະພັກເນາະ ແລະ ມີ 47 ສະຫາຍ ແລະ ອັນຜົນເດັ່ນແມ່ນເປັນໃຈກາງໃນການຈັດຕັ້ງກະກຽມ ແລະ ດຳເນີນກອງປະຊຸມໃຫຍ່ສາມຂັ້ນຢູ່ໃນກອງທັບ ແລະ ເປັນເຈົ້າການໃນການກະກຽມດຳເນີນກອງປະຊຸມໃຫຍ່ຜູ້ແທນສະມາຊິກພັກຄັ້ງທີ 6 ຂອງອົງຄະນະພັກກະຊວງປ້ອງກັນປະເທດເນາະ ແລະ ຈາກນັ້ນ ຢູ່ເບື້ອງສູນກາງ ແລະ ກົມຈັດຕັ້ງພັກ ກໍຍັງໄດ້ເປັນເຈົ້າການປະສານສົມທົບແໜ້ນ ຮັບປະກັນໃຫ້ຄະນະພັກກະຊວງປ້ອງກັນປະເທດເຮັດສຳເລັດໜ້າທີ່ ແລະ ໄດ້ເຂົ້າຮ່ວມໃນການກະກຽມ ແລະ ດຳເນີນກອງປະຊຸມໃຫຍ່ຜູ້ແທນຄັ້ງທີ 12 ຂອງພັກ ເປັນຕົ້ນແມ່ນໄດ້ເຂົ້າຮ່ວມການທາບທາມຄະນະບໍລິຫານງານສູນກາງພັກ ຮອບທີ 1 ຮອບທີ 2 ຮອບທີ 3 ເນາະ ຈົນກ້າວໄປສູ່ນຳພາຜູ້ແທນສົມບູນຂອງຄະນະພັກກະຊວງປ້ອງກັນປະເທດເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ໄດ້ສຳເລັດຢ່າງຈົບງາມເນາະ. ແລະ ອັນທີສອງ ຂົງເຂດວຽກງານພັກ ວຽກງານການເມືອງ ກໍໄດ້ເປັນເຈົ້າການໃນການຄົ້ນຄວ້າ ປັບປຸງບັນດານິຕິກຳກ່ຽວກັບວຽກງານຈັດຕັ້ງກໍ່ສ້າງພັກໃນກອງທັບ, ໂດຍສະເພາະແມ່ນບາດກ້າວຂັ້ນຕອນໃນການກະກຽມດຳເນີນກອງປະຊຸມໃຫຍ່ແຕ່ລະຂັ້ນໃນກອງທັບ ແລະ ບາດກ້າວຂັ້ນຕອນໃນການກໍ່ສ້າງໜ່ວຍພັກປອດໃສ ເຂັ້ມແຂງໜັກແໜ້ນ ເປັນຕົ້ນແມ່ນມີສະບັບປັບປຸງໃໝ່ຂອງຄະນະຈັດຕັ້ງສູນກາງໄດ້ແຈ້ງມາເຖິງຄະນະພັກກະຊວງພວກເຮົາ ກໍໄດ້ຜັນຂະຫຍາຍ ແລະ ປັບປຸງເອກະສານອົບຮົມວຽກງານພັກ ວຽກງານຈັດຕັ້ງພັກໃນທົ່ວກອງທັບໃຫ້ເປັນລະບົບ ແລະ ສອດຄ່ອງກັບສະພາບຈຸດພິເສດຕົວຈິງໃນແຕ່ລະໄລຍະ. ແຕ່ປັດຈຸບັນນີ້ກໍພວມສຸມໃສ່ໃນການຝຶກອົບຮົມກວດສອບເລຂາ, ຮອງເລຂາ ຮາກຖານພັກ ທີ່ບັນດາພັກ, ຄະນະພັກ ທັງກຳລັງຫຼວງ, ກຳລັງທ້ອງຖິ່ນ ໄດ້ສະເໜີຂຶ້ນມາທາງກົມຈັດຕັ້ງພັກ ໂດຍຜ່ານກົມໃຫຍ່ການເມືອງກອງທັບເນາະ ເຊິ່ງມັນສະແດງອອກໃນທ້າຍປີ 2025-26 ນີ້ເນາະ ກົມຈັດຕັ້ງພັກພວກເຮົາກໍໄດ້ລົງຊ່ວຍໃນການຝຶກອົບຮົມກວດສອບເລຂາ, ຮອງເລຂາ ຮາກຖານພັກ ໄດ້ສຳເລັດຢູ່ຫ້າຄະນະພັກເນາະ. ສຳລັບວຽກງານກໍ່ສ້າງພັກເນາະ ໂດຍໃຈກາງແມ່ນສຸມໃສ່ການສ້າງໜ່ວຍພັກປອດໃສ ເຂັ້ມແຂງໜັກແໜ້ນນະ ໄດ້ຊີ້ນຳຄະນະພັກແຕ່ລະຂັ້ນ ໄດ້ໃຫ້ຄວາມສຳຄັນ ແລະ ຊີ້ນຳຢ່າງໃກ້ຊິດ ເຮັດໃຫ້ການກໍ່ສ້າງໜ່ວຍພັກປອດໃສ ເຂັ້ມແຂງໜັກແໜ້ນໃນທົ່ວກອງທັບ ໃຫ້ກາຍເປັນສະຕິຄວາມຮັບຜິດຊອບ ແລະ ທັງເປັນໄມ້ລາວັດແທກ ແລະ ເຄື່ອງຄຸນນະພາບ ແລະ ຄວາມສາມາດການນຳພາຂອງຄະນະພັກແຕ່ລະຂັ້ນ ໂດຍຕິດພັນກັບການສ້າງກອງສາມປອດ ຄືກອງປອດໃສ, ປອດໄພ, ປອດຄະດີ ແລ້ວກໍກອງວັດທະນະທຳ, ນັກຮົບວັດທະນະທຳ. ເຊິ່ງໃນປີ 2025 ນີ້ ໄດ້ຊີ້ນຳບັນດາຄະນະພັກທີ່ຂຶ້ນກັບອົງຄະນະພັກກະຊວງປ້ອງກັນປະເທດ ຈັດຕັ້ງຕີລາຄາ ສະຫຼຸບຖອດຖອນບົດຮຽນ ໃນການຕີລາຄາແບ່ງປະເພດຄຸນນະພາບສະມາຊິກພັກ, ໜ່ວຍພັກເນາະ ໄດ້ ໄດ້ຈຳນວນຢູ່ 38 ຄະນະພັກ ແລະ ມີທັງໝົດຢູ່ 1379 ໜ່ວຍພັກເນາະ. ອັນນີ້ຢູ່ຂົງເຂດວຽກງານກໍ່ສ້າງພັກ. ສຳລັບທີສີ່ ແມ່ນໄດ້ຊີ້ນຳຄະນະພັກແຕ່ລະຂັ້ນ ຖືສຳຄັນກ່ຽວກັບວຽກງານຄຸ້ມຄອງປ້ອງກັນພັກພະນັກງານເນາະ ເປັນຕົ້ນແມ່ນກຳສະພາບເສຍປະຫວັດພັກ ແລະ ການເໜັງຕີງ, ການເຄື່ອນຍ້າຍ, ການອອກບັດ, ມອບບັດໃຫ້ສະມາຊິກພັກສົມບູນ ແລະ ການສະຫຼຸບລາຍງານເງິນສະຕິພັກ ໄດ້ເຮັດໃຫ້ວຽກງານປ້ອງກັນພັກພະນັກງານກາຍເປັນສະຕິຄວາມຮັບຜິດຊອບຂອງທຸກພາກສ່ວນ ແລະ ສາມາດຕ້ານສະກັດກັ້ນ ແລະ ແຊກແຊງ ເລັດລອດຂອງກຸ່ມຄົນບໍ່ດີ ເຮັດໃຫ້ພາຍໃນພັກມີຄວາມປອດໃສ ເຂັ້ມແຂງໜັກແໜ້ນ. ເຊິ່ງໃນປີ 2025 ທີ່ຜ່ານມານີ້ ກໍໄດ້ປ້ອນຂໍ້ມູນ ແລະ ອອກບັດ ມອບບັດສະມາຊິກພັກສົມບູນໃນທົ່ວກຳລັງຫຼວງໄດ້ຈຳນວນຢູ່ 1504 ສະຫາຍ. ນອກຈາກນັ້ນຍັງໄດ້ຮັບການມາຜ່ານໃບຍົກຍ້າຍສະມາຊິກພັກຈຳນວນຢູ່ 2000 ກວ່າສະຫາຍ. ອັນນີ້ເນາະ ສຳລັບຂົງເຂດອັນທີສີ່. ສະນັ້ນທັງໝົດນັ້ນນະແມ່ນບັນດາຜົນງານເນາະ ໃນໄລຍະ 2025-26 ໄດ້ສະເໜີໂດຍຫຍໍ້ນະ. ຈາກນັ້ນນະ ໃນທິດທາງແຜນການໃນຕໍ່ໜ້ານີ້ ໂດຍອີງໃສ່ພາລະບົດບາດຂອງຄວາມເປັນຕັ້ງພັກ ແລະ ປະຕິບັດຕາມສີ່ໜ້າທີ່ໃຫຍ່ 26 ແຜນງານ ທີ່ກະຊວງປ້ອງກັນປະເທດວາງອອກ, ກົມຈັດຕັ້ງພັກພວກເຮົາຈະສຸມໃສ່ ອັນທີໜຶ່ງແມ່ນສືບຕໍ່ສຶກສາອົບຮົມການເມືອງ ນຳພາແນວຄິດເນາະ ໃຫ້ພະນັກງານສະມາຊິກພັກພາຍໃນກົມຢ່າງເປັນປົກກະຕິ ໂດຍການເຂົ້າຮ່ວມໃນການເຜີຍແຜ່ເຊື່ອມຊຶມແນວທາງແຜນນະໂຍບາຍ, ມະຕິ, ຄຳສັ່ງ, ລະບຽບການຂອງພັກ, ກົດໝາຍຂອງລັດ, ກົດໝາຍນາຍທະຫານ ແລະ ຟັງປາຖະກະຖາມູນເຊື້ອວັນສຳຄັນປະຫວັດສາດຂອງພັກຂອງຊາດ, ເຮັດໃຫ້ພະນັກງານສະມາຊິກພັກໄດ້ມີຄຸນທາດການເມືອງໜັກແໜ້ນ, ມີສະຕິລະວັງຕົວສູງ. ອັນທີສອງແມ່ນສືບຕໍ່ຕິດຕາມການເໜັງຕີງຂອງບັນດາຄະນະພັກ, ການສະເໜີແຕ່ງຕັ້ງຂອງບັນດາຄະນະພັກ ແລະ ເປັນເສນາທິການໃຫ້ແກ່ຄະນະພັກກະຊວງປ້ອງກັນປະເທດ ໃນການກະກຽມດຳເນີນກອງປະຊຸມ ເປັນຕົ້ນແມ່ນກອງປະຊຸມຄະນະປະຈຳພັກ, ກອງປະຊຸມຄົບຄະນະບໍລິຫານງານພັກຂອງກະຊວງປ້ອງກັນປະເທດ. ອັນນີ້ກໍແມ່ນກົມຈັດຕັ້ງພັກພວກເຮົາໄດ້ເປັນເຈົ້າການໃນການກະກຽມ ແລະ ການຈັດຕັ້ງເຜີຍແຜ່ເຊື່ອມຊຶມເອກະສານທີ່ສຳຄັນຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ແລະ ຈະປະສານສົມທົບກັບຄະນະຈັດຕັ້ງສູນກາງພັກໃນການກະກຽມສ້າງແຜນກຳນົດພະນັກງານຢູ່ກະຊວງປ້ອງກັນປະເທດ ແລະ ກະກຽມກອງປະຊຸມວຽກງານຈັດຕັ້ງທົ່ວກອງທັບເນາະ. ອັນນີ້ ແລະ ສືບຕໍ່ເຄື່ອນໄຫວລົງຝຶກອົບຮົມກວດສອບເລຂາ, ຮອງເລຂາ ຮາກຖານພັກເນາະ ຢູ່ບັນດາກົມກອງທີ່ສະເໜີມາ ແລະ ກະກຽມຈັດຕັ້ງຝຶກອົບຮົມວຽກງານຈັດຕັ້ງພັກທົ່ວກອງທັບຊຸດທີ 7 ທີ່ຈະເປີດຂຶ້ນຢູ່ໂຮງຮຽນທິດສະດີການເມືອງກອງທັບຫັ້ນ ແລະ ກໍສືບຕໍ່ຊຸກຍູ້ຂະບວນການກໍ່ສ້າງໜ່ວຍພັກປອດໃສ ເຂັ້ມແຂງໜັກແໜ້ນໃນທົ່ວກຳລັງຫຼວງປະຈຳປີ 2026 ໃຫ້ດຳເນີນຕາມແຜນການ ແລະ ສືບຕໍ່ເກັບກຳຖານຂໍ້ມູນສະມາຊິກພັກ ທັງກຳລັງຫຼວງ, ກຳລັງທ້ອງຖິ່ນ ແລະ ການອອກບັດ, ມອບບັດສະມາຊິກພັກ ແລະ ການຍົກຍ້າຍສະມາຊິກພັກ ແລະ ພິເສດແມ່ນກະກຽມເປີດຝຶກອົບຮົມການນຳໃຊ້ໂປຣແກຣມການຄຸ້ມຄອງຂໍ້ມູນສະມາຊິກພັກ ແລະ ການຈັດຕັ້ງພັກຕາມທິດຫັນເປັນດິຈິຕອນຢູ່ໃນກອງທັບເຮົາ. ເນື່ອງໃນໂອກາດວັນສ້າງຕັ້ງພັກປະຊາຊົນປະຕິວັດລາວ ຄົບຮອບ 71 ປີ ວັນທີ 22 ມີນາ 1955 ທີ 22 ມີນາ 2026 ທີ່ຈະໝູນວຽນມາບັນຈົບຄົບຮອບອີກວາລະໜຶ່ງ, ຂ້າພະເຈົ້າມີຄວາມຮູ້ສຶກເອກອ້າງທະນົງໃຈ, ພາກພູມໃຈເປັນຢ່າງຍິ່ງຕໍ່ຜົນງານອັນໃຫຍ່ຫຼວງຂອງການປະຕິວັດຊາດ ພາຍໃຕ້ການຊີ້ນຳນຳພາທີ່ສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ. ນັບແຕ່ໄດ້ຮັບການສ້າງຕັ້ງຂຶ້ນມາໃນວັນທີ 22 ມີນາ 1955 ເປັນຕົ້ນມາ, ການກຳເນີດຂອງພັກປະຊາຊົນປະຕິວັດລາວແມ່ນບາດລ້ຽວປະຫວັດສາດທີ່ສຳຄັນ ແລະ ຕັດສິນໄຊຊະນະຂອງການປະຕິວັດລາວ ແລະ ພັກນຳພາພາລະກິດປົດປ່ອຍຊາດຢ່າງສົມບູນ ໄດ້ນຳພາກໍ່ສ້າງລັດປະຊາຊົນ ໂດຍປະຊາຊົນ ເພື່ອປະຊາຊົນ ແລະ ນຳພາພັດທະນາເສດຖະກິດສັງຄົມຕາມທິດສັງຄົມນິຍົມ ແລະ ພັກນຳພາວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ໃຫ້ເຕີບໃຫຍ່ເຂັ້ມແຂງ ແລະ ມີແບບແຜນທັນສະໄໝ. ສະນັ້ນ ເນື່ອງໃນໂອກາດທີ່ມີຄວາມໝາຍສຳຄັນນີ້ ພວກເຮົາພະນັກງານສະມາຊິກພັກ ນັກຮົບໃນກຳລັງປ້ອງກັນຊາດ ເວົ້າລວມ ເວົ້າສະເພາະກົມຈັດຕັ້ງພັກ, ກົມໃຫຍ່ການເມືອງກອງທັບ ຈະຕ້ອງໄດ້ແບກຫາບພາລະກິດປະຕິວັດອັນໜັກໜ່ວງ ແຕ່ມີກຽດສະຫງ່າ ແລະ ຕ້ອງພ້ອມກັນເຊີດຊູ ຍົກສູງຄວາມເປັນແບບຢ່າງຂອງພັກ ແລະ ເປັນເຈົ້າການນຳໜ້າຂອງສະມາຊິກພັກທຸກສະຫາຍ, ຕ້ອງຮັບເອົາການສຶກສາອົບຮົມ ບົ່ມເພາະແນວທາງແຜນນະໂຍບາຍຂອງພັກ ແລະ ເດັດດ່ຽວແກ້ໄຂຕ້ານປາກົດການຫຍໍ້ທໍ້ຕ່າງໆ, ຕີຖອຍດ້ານແນວຄິດທີ່ສ້າງຄວາມເສື່ອມເສຍໃຫ້ແກ່ພັກ ແລະ ພ້ອມພຽງກັນປະກອບສ່ວນຢ່າງຕັ້ງໜ້າເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນໄລຍະໃໝ່ ແລະ ເຮັດສຳເລັດທຸກໜ້າທີ່ວຽກງານທີ່ໄດ້ຮັບການມອບໝາຍ ໃຫ້ສົມກັບຄວາມເຊື່ອໝັ້ນ ແລະ ຄວາມໄວ້ວາງໃຈຈາກພັກ, ຈາກລັດ ແລະ ປະຊາຊົນລາວບັນດາເຜົ່າ ແລະ ກຳລັງປະກອບອາວຸດຂອງພວກເຮົາ. ໃນໂອກາດມີຄວາມໝາຍສຳຄັນນີ້ ແລະ ຕາງໜ້າໃຫ້ແກ່ຄະນະນຳກົມຈັດຕັ້ງພັກ ກໍຄືພະນັກງານສະມາຊິກພັກ ຢູ່ໃນທົ່ວກົມຈັດຕັ້ງພັກ, ກົມໃຫຍ່ການເມືອງກອງທັບ ຂໍສະແດງຄວາມຂອບໃຈຢ່າງຈິງໃຈ ແລະ ຮູ້ບຸນຄຸນຢ່າງລົ້ນເຫຼືອຕໍ່ການນຳພັກລັດ, ການນຳກະຊວງປ້ອງກັນປະເທດ, ກົມໃຫຍ່ການເມືອງກອງທັບ ແລະ ກໍຂໍອວຍໄຊພອນອັນປະເສີດໃຫ້ແກ່ການນຳພັກລັດ ແລະ ຄະນະນຳກະຊວງປ້ອງກັນປະເທດ, ຄະນະນຳກົມໃຫຍ່ການເມືອງກອງທັບ, ພະນັກງານປະຕິວັດອາວຸໂສບຳນານ ຕະຫຼອດຮອດປະຊາຊົນບັນດາເຜົ່າ, ຊາວຜູ້ອອກແຮງງານ, ພະນັກງານສະມາຊິກພັກ, ນັກຮົບໃນທົ່ວກອງທັບ ຈົ່ງມີສຸຂະພາບເຂັ້ມແຂງ, ມີພະລານາໄມສົມບູນ ແລະ ມີຄວາມຜາສຸກໃນຊີວິດສ່ວນຕົວຄອບຄົວ ແລະ ພ້ອມກັນອອກແຮງແຂ່ງຂັນກັນສ້າງຜົນງານ ຄຳນັບຮັບຕ້ອນວັນສຳຄັນປະຫວັດສາດຂອງພັກ, ຂອງຊາດ, ຂອງກອງທັບ, ໂດຍສະເພາະແມ່ນວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 71 ປີ ທີ່ຈະໝູນວຽນມາບັນຈົບຄົບຮອບອີກວາລະໜຶ່ງ ໃຫ້ເປັນຂະບວນການຢ່າງແຂງແຮງ, ຟົດຟື້ນ ແລະ ກວ້າງຂວາງ. ພັກປະຊາຊົນປະຕິວັດລາວທີ່ມີກຽດສະຫງ່າໝັ້ນຍືນ ຊົມເຊີຍວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 71 ປີ ຢ່າງສຸດໃຈ. ຂໍຂອບໃຈ. ທ່ານຜູ້ຊົມ, ທີ່ທ່ານໄດ້ຮັບຊົມຜ່ານໄປນັ້ນ ກໍແມ່ນບົດສຳພາດຂອງສະຫາຍພັນເອກ ໄຊຍະສຸກ ແສງປະທີບ ກຳມະການກວດກາໜ່ວຍພັກ, ຮອງຫົວໜ້າກົມຈັດຕັ້ງພັກ, ກົມໃຫຍ່ການເມືອງກອງທັບ, ເຊິ່ງໄດ້ສະແດງໃຫ້ເຫັນເຖິງທີ່ຕັ້ງພາລະບົດບາດຂອງກົມຈັດຕັ້ງພັກ ແລະ ຍັງໄດ້ສະແດງຄວາມຮູ້ສຶກເນື່ອງໃນໂອກາດວັນສ້າງຕັ້ງກົມຈັດຕັ້ງພັກຄົບຮອບ 71 ປີ. ທ່ານຜູ້ຊົມ, ມາຮອດນີ້ເວລາກໍໄດ້ໝົດລົງແລ້ວ. ຂອບໃຈທຸກທ່ານທີ່ໃຫ້ການຕິດຕາມຮັບຊົມ. ພົບກັນໃໝ່ໂອກາດໜ້າ. ສຳລັບມື້ນີ້ສະບາຍດີ.